ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ສູ່ຄູ່ສູ່ຄົນເນາະ ພີ່ນ້ອງເອີຍ. ບໍ່ລອດພີ່ນ້ອງ ບາງ ຂ້ອຍຖ່າຍບາງເຊົ້າຄືຈັ່ງວ່າອັນນີ້ ກິນນ້ຳໄດ້ເນາະພີ່ນ້ອງ ກິນນ້ຳໄດ້ ກິນອາຫານ ກິນໃບໄມ້ໃບໜຶ່ງສອງໃບພີ່ນ້ອງ. ຖ້າວ່າຕອນຄ່ຳ ຕອນແລງເນາະ ບໍ່ລອດມາຊິເອົາຢາທາດນ້ຳຂາວ ກາກະຕ່າຍບິນຫັ້ນແຫຼະ ມາກອກມາໃຫ້ກິນ. ໄປເບິ່ງໃນຄອກເຂົາວ່າຕາຍພີ່ນ້ອງ. ໂອ້ ສອງໂຕເດ້ແບະຕາຍນີ້ພີ່ນ້ອງເອີຍ. ຕາຍ ຕາຍ ຕາຍແນວນະ ລຸບໄປອີກແລ້ວ. ທ້ອງອືດນີ້ກະບໍ່ທຳມະດາເດີພີ່ນ້ອງ ເຮັດໃຫ້ຕາຍໄດ້ເນາະ. ສີດຢາກະບໍ່ເຊົາ. ເປັນຈັ່ງໃດເນາະ ລ້ຽງສັດນີ້ ບໍ່ເກີດບໍ່ເງີຍດີບໍ່ ລ້ຽງແບະນີ້ພີ່ນ້ອງ. ລ້ຽງໄດ້ບໍ່ພໍເດືອນສອງເດືອນ ສອງສາມເດືອນ ຕາຍລະສອງໂຕເນາະ. ຊື້ແບະມາ 10 ໂຕ ມາທຳອິດມາກັດເນາະ ຕາຍ. ມາທີສອງເພາະວ່າທ້ອງອືດ ທ້ອງອືດທ້ອງໄຂ່. ມັນຝົນກະເດຍກະເລາະພີ່ນ້ອງເອີຍ ຍາມຝົນນີ້ ເປັນປະສົບການອີ່ຫຼີພີ່ນ້ອງ. ໃຄແນ່ ແຕ່ວ່າໂຕມັນບໍ່ໃຫຍ່ປານໃດຫັ້ນນະພີ່ນ້ອງເນາະ. ມັນກິນຫຍ້າປຽກຫຼາຍ ໂອ້ ຕາຍໄດ້ສອງໂຕ ບໍ່ລອດຈ້ອຍ. ນີ້ກຳລັງເອົາໃບກະຖິນມາໃຫ້ເນາະພີ່ນ້ອງນີ້ ເອົານ້ຳເອົາຫຍ້າເອົາໃບກະຖິນມາໃຫ້ ມາເບິ່ງຕອນແລງເຂົາວ່າຕາຍ. ເປັນນຳສັກຢາບໍ່ ບໍ່ກ່ຽວຕິເນາະພີ່ນ້ອງ. ຢາກະຢາມີແຮງ ຢາບຳລຸງ ແບບຮ່າງກາຍເພິ່ນອ່ອນເພຍເນາະພີ່ນ້ອງ ບໍ່ໄດ້ກິນຢາມາຫຼາຍມື້ ກໍເລີຍສັກຢາມີແຮງໃຫ້. ສຸດທ້າຍກໍບໍ່ລອດ ອຸດສ່າອັນນະ ນີ້ເນາະພີ່ນ້ອງ ບັນຫາຂອງການລ້ຽງສັດນີ້ນະ ບັນຫານີ້ຄືມັນເປັນໂລກພີ່ນ້ອງ ເປັນໂລກນັ້ນໂລກນີ້ເນາະ ກໍຕ້ອງຮັກສາ. ເສຍໄປສອງໂຕ ລ້ຽງມາໄດ້ແລ້ວບໍ່ ສອງສາມເດືອນເນາະ ທັນໄດ້ອອກລູກອອກຫຍັງຊ້ຳ ຕາຍໄປເທື່ອລະໂຕ. ໂອ້ ໂຕນັ້ນກໍໂຕໃຫຍ່ມາກັດ ມາບັດນີ້ເພາະວ່າທ້ອງ ເຈັບທ້ອງ ຕາຍ. ບັນຫາຫຼັກໆມັນນີ້ກໍຄືຊ່ວງຍາມຝົນເນາະພີ່ນ້ອງ ຍາມຝົນນີ້ລ້ຽງຍາກເດີ ຍາມຝົນນີ້ ເວລາຝົນຕົກຝົນດິນນີ້ ຈັ່ງວ່າ ໂອ້ ຕ້ອງຫາວິທີແຫຼະ. ແຕ່ວ່າບ່າວດອນວ່າຢາກໄດ້ຫຍ້າແພງໂກລານະພີ່ນ້ອງ ຫຍ້າແພງໂກລາ ເວລາອັນນັ້ນເຮົາຕັດຕາກແຫ້ງໄວ້ ເພາະວ່າຫຍ້າແພງໂກລາມັນກິນເນາະ ຄືຫຍ້າທີ່ຂ້ອຍຕັດໄວ້ຫັ້ນມັນບໍ່ກິນ. ເວລາຝົນດິນເຮົາບໍ່ປ່ອຍມັນເນາະ ແບບຕັດຫຍ້າໄວ້ໃຫ້ມັນເອົາຫັ້ນນະ. ແຕ່ອີ່ຕົນມັນເນາະພີ່ນ້ອງ. ຫວັງວ່າຊຸມນີ້ຊິບໍ່ເປັນອີກເນາະພີ່ນ້ອງເນາະ ຊິບໍ່ເຈັບ. ແມ່ມ່ານ ສຸດທ້າຍກະບໍ່ລອດ. ໂອ້ ຄິດວ່າມັນຊິເຊົາ ຄິດວ່າມັນຊິດີຂຶ້ນເນາະ. ໝໍນັ້ນກໍເຈັບທ້ອງບໍ່ວະ ຄືວ່າທ້ອງໄຂ່ກັນແທ້ໆ ທາງນັ້ນກໍໄດ້. ບໍ່ແມ່ນຕິເນາະ ກິນອີ່ມບໍ່? ຝົນກໍ ໂອ້ ດິນແທ້ດິນວ່າ ເປັນອາທິດສອງອາທິດເດີ ບໍ່ເຫັນແດດເນາະ. ນີ້ຢຸດແລ້ວກໍຕົກ ຢຸດແລ້ວກໍຕົກ ບໍ່ມີໂອກາດວ່າຊິໃຫ້ຫຍ້າແຫ້ງພໍດີເນາະ. ບັດຂອງເຂົາຫັ້ນເດ້ ບໍ່ເຫັນວ່າຊິເປັນອີ່ຫຍັງ ເຂົາລ້ຽງຫັ້ນ ກໍຈະວ່າປ່ອຍສະຊາຍຕາມບ້ານຢູ່ ຄືບໍ່ເຫັນວ່າທ້ອງອືດທ້ອງໄຂ່ຄືຂອງເຮົາ. ນ້ຳໜັກປະມານ 10 ກວ່າໂລນີ້ແຫຼະພີ່ນ້ອງເນາະ. ເອົາເປັນແມ່ນ້ອຍ ແມ່ຫາກະໃຫຍ່. ຄັນວ່າຂາຍໂຕສ່ຳນີ້ 10 ກວ່າໂລກໍປະມານລ້ານປາຍພີ່ນ້ອງ. ໄດ້ໃສ່ໂລລະ 80 ປະມານລ້ານໜຶ່ງ ລ້ານເອັດ ລ້ານສອງ ປະມານລ້ານຫ້ານະ ຂາຍນີ້ກໍໄດ້. ຕີເປັນເງິນບາດກໍປະມານ 2000 ກວ່າ 2000 ກວ່າບາດພີ່ນ້ອງ. ຫຼຸບໄປອີກ ຂາດທຶນໄປອີກເນາະ. ສົງໄສຫາກະຕາຍພີ່ນ້ອງ. ມັນລຸກບໍ່ໄດ້ເນາະ ມີແຕ່ນອນ. ມີແຕ່ວ່າຊິຂົ້ວຫັ້ນນະພີ່ນ້ອງເນາະ ຂົ້ວ ໂອ້ຍ ຈະໄດ້ເສຍດາຍມັນເນາະ. ຂົ້ວເລີຍຊະ. ຖືວ່າເປັນປະສົບການເນາະພີ່ນ້ອງ ເຮົາກັບມືໃໝ່ ມືໃໝ່ໃນການຫັດລ້ຽງແບ້ເນາະ. ເຮົາກະລ້ຽງ ເຮົາກະເລີ່ມລ້ຽງ ຖືວ່າເປັນປະສົບການຊະ. ປະສົບການ ໜຶ່ງ ໝາເນາະ ສອງ ກໍຄືຍາມຝົນ ທ້ອງອືດທ້ອງເສຍ ມັນຕາຍ. ຖືວ່າປະສົບການ. ຂຶ້ນຄອກ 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 ໄປ ໄປລູກ ຂຶ້ນຄອກ. ເຫັນບໍ່? ຄັນໂຕໃດມັນ ອັນນັ້ນ ສຸຂະພາບດີ ແບບມັນບໍ່ເຈັບທ້ອງຫັ້ນນະ ມັນຈະບໍ່ມີແບບວ່າຂີ້ຕິດເລີຍເນາະພີ່ນ້ອງ. ແຕ່ວ່າໂຕນັ້ນຫັ້ນຂີ້ຕິດກົ້ນເລີຍ ໂຕມັນເສຍ. ເຫຼືອແປດໂຕພີ່ນ້ອງເອີຍ ບາດນີ້ ຈາກທີ່ຊື້ມາ 10 ໂຕເນາະ ເຫຼືອແປດບາດນີ້ ຂາດທຶນໄປ 4-5 ພັນລະ. ໂອ້ ລ້ຽງບໍ່ແຜ່ບໍ່ເກີດອີ່ຫຼີບໍ່ເນາະພີ່ນ້ອງ. ອຸດສ່າຄິດຢາກລ້ຽງແບ້ ມາພໍ້ບັນຫາຄືຕາຍເນາະ. ກໍແຕ່ມັນເປັນໂຕດຽວຫັ້ນແຫຼະ ຄັນວ່າເປັນຫຼາຍໂຕນີ້ ໂອ້ ເຫຼືອແຕ່ສີດຳບັດນີ້ສ່ວນຫຼາຍ ໂຕແດງເນາະ. ບາງຮອບກ່ອນຫັ້ນມາກັດຫັ້ນກໍແມ່ແດງເນາະ ແມ່ແດງແມ່ເຫຼືອງແບບນີ້ເນາະ. ມາຮອບນີ້ກໍສີແດງສີເຫຼືອງອີກ ຍັງສີແດງສີເຫຼືອງໂຕດຽວບາດນີ້ ນີ້ ຍັງໂຕນີ້ ກໍມີແຕ່ສີດຳເບິດເນາະ. ເນາະພີ່ນ້ອງ ກຳລັງຊິໄດ້ປິດຄລິບໄວ້ພຽງສ່ຳນີ້ເນາະ. ຕາຍອີກແລ້ວພີ່ນ້ອງເອີຍ ແບ້ຂ້ອຍເນາະ. ພໍ້ກັນ EP ໜ້າພີ່ນ້ອງ.